ສະບາຍດີທຸກຄົນເນາະ ສະບາຍດີຄືເກົ່າເຊັ່ນເຄີຍເດີ ພົບກັບກຳປັ້ນເນາະ ແອດມິນເພຈ CEO ລາວ. ມື້ນີ້ກຳປັ້ນມີເທັກນິກດີໆເນາະ ທີ່ວ່າມີປະໂຫຍດ ຄິດວ່າມີປະໂຫຍດເນາະ ສຳລັບທຸກໆຄົນມາຝາກ ກໍຄືເປັນການປ່ຽນຟອນເນາະ ບໍ່ວ່າຈະເປັນ ສົມມຸດວ່າເຮົາຂຽນພາສາອັງກິດ ເຮົາຕ້ອງການຢາກໃຫ້ຟອນພາສາອັງກິດເຮົາເປັນ Times New Roman ເນາະ ເວລາທີ່ເຮົາປ່ຽນເປັນຂຽນພາສາລາວ ເຮົາຢາກໃຫ້ຟອນເຮົາເປັນເພັດຊະລາດແບບອັດຕະໂນມັດເນາະ ແບບບໍ່ຕ້ອງປ່ຽນໄປປ່ຽນມາ ເວົ້າງ່າຍໆ ເສຍເວລາເນາະ. ເຮົາຈະມີວິທີການງ່າຍໆ ກໍຄືເບື້ອງຕົ້ນເນາະ ເຮົາເປີດເອກະສານໃໝ່ຂຶ້ນມາ ກ່ອນທີ່ເຮົາຈະພິມອັນໃດອັນໜຶ່ງລົງໄປນະ ໃຫ້ປັບຂະໜາດກ່ອນເນາະ ເບື້ອງຕົ້ນໃຫ້ປັບຂະໜາດກ່ອນເດີ. ອັນທີ່ຈິງປັບຕາມຫຼັງກໍໄດ້ ແຕ່ວ່າຖ້າເຮົາຢາກງ່າຍເນາະ ສະດວກໃນອະນາຄົດຕໍ່ໄປໜ້າ ໃຫ້ປັບຂະໜາດເປັນຂະໜາດ 12 ເນາະ. ຫຼັງຈາກນັ້ນເຂົ້າໄປທີ່ກຸ່ມເຄື່ອງມື Style ເນາະ ເຊິ່ງວ່າຢູ່ໃນເມນູ Home ເດີ. ຕ້ອງຊີ້ແຈງແບບນີ້ວ່າ ເມນູນີ້ຈະມີຢູ່ໃນພວກ Microsoft Office 2013 ຂຶ້ນມາເນາະ 2013 2016 2019 ຫຍັງພວກນີ້ເນາະ. ຖ້າເປັນ 2010 2007 2003 ຫຍັງຕ່າງໆ ກໍຈະມີວິທີການຕັ້ງຄ່າທີ່ແຕກຕ່າງກັນໄປອີກເນາະ. ໄປທີ່ເມນູກຸ່ມເຄື່ອງມື Style ເນາະ ຫຼັງຈາກນັ້ນໄປທີ່ Create Style ຈະປາກົດໜ້າຕ່າງການ Create New Style from Formatting ຂຶ້ນມາແບບນີ້ເນາະ. ຖ້າຢາກຕັ້ງຊື່ຕອນນີ້ເລີຍກໍໄດ້ ສົມມຸດວ່າເຮົາຕັ້ງຊື່ເປັນ KPN SN ເນາະ. ບໍ່ຟ້າວກົດໂອເຄເນາະ ໃຫ້ກົດ Modify ເພາະວ່າເຮົາຕ້ອງການຢາກແກ້ໄຂແມ່ນຕໍ່ໃຫ້ຟອນເຮົາເປັນໄປຕາມທີ່ເຮົາຕ້ອງການ. ຫຼັງຈາກທີ່ກົດ Modify ເນາະ ໂປຣແກຣມຈະປາກົດໜ້າຕ່າງແບບນີ້ຂຶ້ນມາ. ໃຫ້ສັງເກດເບິ່ງທີ່ Formatting ເນາະ ກຸ່ມ Formatting ເປັນຫຼັກ. ຍົກຕົວຢ່າງຄືຕອນນີ້ເຮົາຢາກໄດ້ຟອນພາສາອັງກິດເປັນຂະໜາດ 12 ເນາະ ເຮົາກໍປັບເປັນຂະໜາດ 12 ໄດ້. ສາມາດປັບຄວາມເຂັ້ມ ໂຕເນີງ ຂີດກ້ອງ ຫຼືວ່າຕຳແໜ່ງຂອງຕົວໜັງສືໄດ້ເນາະ. ສັງເກດເບິ່ງວ່າຢູ່ໃນສ່ວນນີ້ຈະເປັນລາຕິນ ລາຕິນສະແດງວ່າເປັນຟອນພາສາອັງກິດເນາະ. ສີຈະເປັນອອໂຕເມຕິກ ກໍຄືມັນຈະເປັນສີດຳຢູ່ແລ້ວເນາະ ການກົດອອໂຕເມຕິກ. ຖ້າເຮົາຕ້ອງການຢາກໃຫ້ພາສາລາວເປັນຟອນເພັດຊະລາດ ຕ້ອງປ່ຽນຢູ່ບ່ອນລາຕິນນີ້ໃຫ້ເປັນຄອມເພລັກເນາະ. ຫຼັງຈາກນັ້ນປ່ຽນຟອນເປັນເພັດຊະລາດ ແລ້ວກະຂະໜາດ 12 ປົກກະຕິເນາະ ອັນນີ້ພື້ນຖານ. ຖ້າເປັນຫົວຂໍ້ຖ້າຫຍັງ ເຮົາຈຶ່ງປັບຕາມຫຼັງກໍໄດ້ເນາະ. ອັນນີ້ ຫຼັງຈາກນັ້ນໃຫ້ກົດໂອເຄເລີຍເດີ. ທົດສອບເບິ່ງເນາະ ສົມມຸດວ່າເຮົາພິມພາສາອັງກິດ ປ່ຽນເປັນຟອນພາສາລາວ. ສັງເກດບໍ່ວ່າເຮົາບໍ່ຈຳເປັນຕ້ອງໄປປ່ຽນຟອນ ເຊເລັກຂໍ້ຄວາມແລ້ວປ່ຽນຟອນເລີຍເນາະ ເຮົາຈະສາມາດທີ່ຈະພິມໄດ້ເລີຍແບບບໍ່ຕ້ອງໄປທ່ຽວປັບຟອນຢູ່ຫັ້ນເນາະ. ອັນນີ້ຖືວ່າເປັນເທັກນິກງ່າຍໆອັນໜຶ່ງທີ່ທາງ CEO ລາວເຊັນເຕີຂອງເຮົານຳມາຝາກທຸກຄົນເດີ. ຫວັງວ່າຊິເປັນປະໂຫຍດເນາະ. ຂອບໃຈຫຼາຍໆ ຢ່າລືມຕິດຕາມ ກົດໄລ ກົດແຊເຮົາແດ່ເດີ. ບາຍບາຍ.